ທຸກຄົນ. ພໍ່ລຸງເພິ່ນເນາະ ຍຸຍລົດໃຫຍ່ເວີຍ. ປາ ປາໂທ້. ສະບາຍດີລຸງ ເປັນເລື່ອງອະໄລຍຸຍຫວາ? ນ້ຳມັນເບິດ. ນ້ຳມັນເບິດ. ປາ ໄປແປງ. ໂອ້ ຍຸຍມາແຕ່ໃກ້ແລ້ວຫວາ? ປະມານຫຼັກໜຶ່ງນີ້ແຫຼະ. ປະມານຫຼັກໜຶ່ງ. ໂອ້ໂຫ ຍຸຍໄປປ້ຳເນາະ. ເຈົ້າ. ມາ ຕອນນີ້ບ່າວສຽງຈະຊ່ອຍເຈົ້າເດີ. ເຈົ້າ. ເຮົາຈະເອົາອັນລົດແກ່ເນາະ ລົດລາກໃຫ້ເດີ. ປາ ທຸກຄົນ ຂັບລົດມາແຕ່ລຸ່ມພຸ້ນນະ ຈົນວ່າຈອດຖ້າຍັງເຫັນຍຸຍມາເລີຍ. ມີສາຍຢູ່ບໍ່? ມີຢູ່ບໍ່ສາຍມັດຫັ້ນ? ມີ ມີ. ໂອ້ ແລ້ວເຮົາຈະຄ່ອຍລາກໄປເນາະ. ເຈົ້າ ຄ່ອຍລາກໄປຮອດປ້ຳນີ້. ໄປ ມີປ້ຳຢູ່ເນີນນີ້ເນາະ ບໍ່ໃກ້ແລ້ວເນາະ. ບໍ່ໃກ້ລະ. ໂອເຄ ໄປຊື້ນີ້ບໍ່? ລ້ຽວຂວາ. ລ້ຽວຊ້າຍ ລ້ຽວຊ້າຍມີ. ມີເນາະ. ໂອເຄເນາະ ຊິຊ່ອຍລຸງເດີ. ໂອ້ ຍຸຍລົດນີ້ມັນກໍໜັກແລ້ວເນາະ ອ້າຍລ້ຽວນີ້. ໂອ້ ທຸກຄົນ ໄປ ເຮົາຈະຊ່ອຍລຸງເພິ່ນ. ເຮົາໄປສົ່ງເຄື່ອງ ອັນ ສົ່ງຄຣີມ ໂອ້ໂຫ ແລ້ວກໍສົ່ງແຈ່ວປາແດກ ແຈ່ວປາບຳໃຫ້ເຂົາເຈົ້າ ກໍເລີຍມາເຫັນ. ໂອ້ ລົດມີເພິ່ນມີບັນຫາເນາະທຸກຄົນ. ຕອນນີ້ບ່າວສຽງຊຳໃຕ້ກໍຊິລຶ້ງໃຫ້ລາວເນາະ. ເພາະວ່າລູກກໍເຄີຍມີບັນຫາຢູ່ ແຕ່ກໍມີຄົນຊ່ອຍເນາະ. ໄປ ເຮົາກໍຊ່ອຍເພິ່ນເນາະ. ຄ່ອຍໄປເນາະ ບັດນີ້ເນາະ. ຄ່ອຍໄປ. ໂດຍ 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 ໄປ. ລົດບໍ່ມີແຈ. ໂອ້ ໄດ້ ໄດ້. ເອົາ ບັດນີ້ເຮົາຈະແກ້ໃຫ້ເພິ່ນໄດ້ເນາະ. ໄປ ໄປເດີ. ເອົາ ທຸກຄົນ ຕອນນີ້ເຮົາກໍຊ່ອຍພໍ່ລຸງເພິ່ນເນາະນີ້. ປາ ມາທາງຫຼັງນີ້. ໂອ້ ເພິ່ນຄົງຈະດີໃຈແລ້ວເນາະ. ທຸກຄົນ ແກ່ລົດເພິ່ນມາຮອດແລ້ວ ບາດນີ້ມາເຕີມນ້ຳມັນເນາະ ເພິ່ນວ່າໝົດນ້ຳມັນ. ໂອ້ ໄດ້ເນາະ ບາດນີ້ລຸງເນາະ. ເຈົ້າຊິຍຸຍມາ ໂອ້ຍ ຍັງບໍ່ໃກ້ໆເວີຍ. ຍຸຍມາໃກ້ໆເວີຍ ຍຸຍຮ້ອນເສີຍເນາະ. ໂອ້ ຮອດປ້ຳນ້ຳມັນແລ້ວ ດີເຈີແລ້ວເນາະ. ບໍ່ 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 ຂ້ອຍບໍ່ເອົາເງິນດອກ ບໍ່ຊ່ອຍ ຊ່ອຍເຈົ້າເດີ. ເຈົ້າ ເຈົ້າ ເຈົ້າ. ຊ່ອຍເຈົ້າຢູ່ດີມີແຮງ ໝານ ໆ ເຊັ່ນກັນ. ໂດຍ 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 ໂດຍ. ໂອ້ຍ ຍຸຍມານຳທາງເນາະ ແດດຮ້ອນບໍ່ຮ້ອນນີ້ ໃກ້ບໍ່ໃກ້ນີ້ເນາະ. ທຸກຄົນເນາະ ຫຼັງຈາກທີ່ເຮົາໄດ້ລາກລົດເພິ່ນມາຮອດປ້ຳແລ້ວເນາະ. ເຈົ້າ. ໂອ້ ຍັງປະມານຈັກຫຼັກແນ່ລຸງ? ກໍຊິປະມານ 3 ຫຼັກ. 3 ຫຼັກເນາະ ບໍ່ທັນຍຸຍມານີ້ນະ. ປາ ເນາະ ພີ່ຕາກໍລາກລົດເພິ່ນ ແກ່ລົດເພິ່ນມາຮອດປ້ຳ ແຕ່ເພິ່ນຖາມເອົາເງິນເດີທຸກຄົນ ແຕ່ບ່າວສຽງກໍບໍ່ເອົາເດີ ເພິ່ນວ່າຊ່ອຍດຽວເນາະ. ເຈົ້າ. ເອົາ ໂຊກດີ ໂຊກດີ ເອົາ ໂຊກດີ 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 ຢູ່ດີມີແຮງເນາະ. ເຈົ້າ ຢູ່ດີມີແຮງ. ເຮົາຊ່ອຍເຂົາເຈົ້າ ໂດຍ ເຮົາຊ່ອຍເຂົາເຈົ້າໄດ້ ກັບສິ່ງທີ່ເຮົາຊ່ອຍໄດ້ກໍຊ່ອຍເນາະທຸກຄົນ ບໍ່ວ່າຈັ່ງຊີ້ຈັ່ງຊັ້ນເລີຍເນາະ. ເອົາ ຈົບເທົ່ານີ້ກ່ອນເດີທຸກຄົນ ສົ່ງຄຣີມຕໍ່ເນາະ. ໂອ້ໂຫ ຫຼືວ່າຖ້າຜູ້ໃດຢາກໄດ້ແຈ່ວປາບຳກໍຢ່າລືມເດີ ທັກຫາບ່າວສຽງໄດ້ເນາະ.